ະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນ້ອຍລ່ອງຊານເດີ. ມື້ນີ້ກິກຈະພາພີ່ໆ FC ໄປວັດເນາະທຸກຄົນເນາະ, ເພາະວ່າມື້ນີ້ເປັນມື້ຫໍ່ເຂົ້າສະຫຼາກ ແລ້ວກໍເປັນມື້ຕັກບາດຂອງມື້ຫໍ່ເຂົ້າສະຫຼາກເນາະທຸກຄົນເນາະ. ມື້ນີ້ເປັນມື້ວັນທີຫຍັງກໍບໍ່ຮູ້ ລືມ ໂຕຫົວຂວັນ ລືມລະ. ມີແຕ່ວ່າມື້ນີ້ແມ່ນເປັນມື້ວັນອາທິດເນາະທຸກຄົນເນາະ. ແລ້ວກະແມ່ປ້ານີ້ກໍອອກໄປເບິດແລ້ວແຫຼະ, ຍັງກຸກກິກກັບອີ່ພໍ່ຍັງບໍ່ໄດ້ໄປ, ແຕ່ວ່າຕອນນີ້ພໍ່ກໍໄປລະ. ຍັງກຸກກິກຜູ້ດຽວ ແລ້ວກະກຳລັງທີ່ຊິອອກໄປເນາະທຸກຄົນເນາະ. ແລ້ວກໍຄືມີນາຍຊ່າງເພິ່ນມາເຮັດວັດນຳທຸກຄົນ, ມີເພິ່ນມາເຮັດເພດານຢູ່ວັດນຳ. ດຽວກຸກກິກຈະໄປຖ່າຍໃຫ້ທຸກຄົນເບິ່ງນຳເດີ, ເພາະວ່າມີສັດທາເຂົ້າແລ້ວເນາະ, ເພື່ອເສີດຕົງເພດານເນາະທຸກຄົນເນາະ. ແລ້ວຕອນນີ້ກຳລັງທີ່ຈະພາທຸກຄົນໄປວັດກັນທຸກຄົນ, ໄປເບິ່ງວັດກັນເນາະ ວ່າຈະມີຄົນມາຫຼາຍບໍ່. ຄືຊິບໍ່ຄ່ອຍຫຼາຍປານໃດ ເພາະວ່າບໍ່ຫຼາຍຄືງວດແລ້ວນີ້ ຄິດວ່າໄດ໋, ເພາະວ່າງວດແລ້ວນີ້ເປັນມື້ຫໍ່ເຂົ້າປະດັບດິນ ຈະເປັນມື້ຫໍ່ເຂົ້າທີ່ໃຫຍ່. ມື້ນີ້ກໍໃຫຍ່ຄືກັນ. ມື້ນີ້ຕອນແລງນີ້ເພິ່ນວ່າຊິມີກົບກິນເດືອນ ແລ້ວກໍເລືອດ ເດືອນເປັນເລືອດຊິຫວາ ຫຼືວ່າຫຍັງຈັກຢ່າງນີ້ແຫຼະ. ແລ້ວກໍຈະພາທຸກຄົນໄປເບິ່ງເດີທຸກຄົນເດີ. ດຽວຄລິບນີ້ຈະພາທຸກຄົນໄປວັດກັນອີກແລ້ວ ເພາະວ່າເຮົາເປັນຄົນຊາວພຸດເດ້ ບໍ່ຢາກຟ້າວເບື່ອກັນເດີທຸກຄົນເດີ. ຈະພາທຸກຄົນໄປວັດກັນ. ແລ້ວກໍມີທັງຜູ້ມາບໍລິຈາກອີກເນາະ, ບໍລິຈາກໃໝ່ອີກໃນຄັ້ງມື້ນີ້ ຫຼືວ່າວັນທີ 7 ເດືອນ 9 2025 ນີ້ ມີທ່ານຕູ້ອຳນວຍເນາະ. ທ່ານຕູ້ອຳນວຍນີ້ 50,000 ກີບເນາະ, ແຕ່ຄັນທ່ານບໍ່ໄດ້ມາ ເພິ່ນຕ້ອງໄດ້ 50,000 ກີບເນາະ. ມີໜ້ອຍກໍກິນຕາມໜ້ອຍ ຄືເພິ່ນວ່າແຫຼະເນາະ. ຄັນມີຫຼາຍ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ໂອກາສະ ມະຍັງ ເມ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະ ຄົນມາຫຼາຍເຕີບ ເຕັມທາງຫຼັງເລີຍ. ມະຍັງ ເມ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ຕະຕິຍັມປິ ມະຍັງ ເມ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ນີ້ເພິ່ນເລີ່ມມາໃສ່ບາດແລ້ວບັດນີ້ ຜູ້ຊາຍໃສ່ກ່ອນ. ອັນນີ້ປີນບໍ່ໄດ້ເລີຍ. ໂອ້ ອັນໄດ້ ມື້ນີ້ແມ່ມາເປັນທີມມື້ນີ້ນະ ພຸ້ນນະ. ໂຕຫົວໜ້າແກ້ງແມ່ນປະຈຳ ຜູ້ສຸດທ້າຍ ຜູ້ເປີດປະຈັນ ຜູ້ດ່າແມ່ນ້ອຍ ຜູ້ປິດແມ່ນ ຜູ້ຕົບແມ່ນແມ່ເວີນ ຜູ້ອັນໃດວະ ອັນໃດບຸ ລືມເວົ້າແລ້ວນະ. ມີ ເບິ່ງເດີ ຄູ່ຫູເພິ່ນມີສອງ ສີ່ ຫົກ ເຈັດຄົນພຸ້ນນະ. ມື້ນີ້ເພິ່ນເຊລຟີ ໄປເບິ່ງເຟສແມ່ ເອື້ອຍແມ່ເພິ່ນເຊລຟີລົງເຟສ. ຕອນນີ້ເລີ່ມຊິເບິດລະ ຈັກໜ້ອຍເຮົາຈຶ່ງໄປ. ເຮົາກວດ ແມ່ນຜູ້ດູນີ້ກໍສາລະວັດເຮົາ ສັງຄະທານ 50,000 ກີບເນາະ. ໃຫ້ເປັນບຸນເປັນກຸສົນນຳກັນເດີ ອັນນີ້ກໍໄດ້ເນາະ ຄອບຄົວ. ໃຫ້ເປັນບຸນເປັນກຸສົນນຳກັນ. ຄອບຄົວພໍ່ລຸງຄຳເນາະ 100,000 ກີບ 510,000 ວ່າຊັ້ນ ໃຫ້ເປັນບຸນເປັນກຸສົນນຳກັນເນາະ ພີ່ນ້ອງເນາະ. ຊາວບ້ານໂພນບ້ອງເຮົາກໍໄດ້ເນາະ ບໍ່ຊ່ອຍ ວັດວາອາຮາມເຮົາກໍຊິນານແລ້ວເນາະ. ບ້ານນ້ອຍກໍຈິດໃຈໃຫຍ່ເນາະ ທານກາລະສິນ ກາລະສິນ ກາລະສິນເນາະ ທານໂມທະນາທານ ເກັບໄວ້ສ້າງໄວ້ ໃຫ້ພະພິກຂຸພະສົງເພິ່ນໄດ້ມາພັກມາເຊົາ ເພິ່ນກໍໄດ້ອວຍພອນໃຫ້ເຮົາ ກໍຂໍຢ່າງດຽວແຫຼະ ຜູ້ຂ້ານີ້ ໂອ້ ໄດ້ຢູ່ດີມີແຮງ ປັນຍາເນາະ ລ່ຳລວຍນີ້ເອົາໄວ້ຫາເອົາເນາະ ອັນນີ້ເນາະ ບໍ່ປາດຖະໜາດອກວ່າຊິລ່ຳລ່ຳລວຍເນາະ. ຂໍແຕ່ອາຍຸໝັ້ນຂວັນຍືນແລ້ວກໍແລ້ວເນາະ. ເອົາ ຜູ້ໃດຈະກິນທານອີກນະພີ່ນ້ອງເນາະ ມາຫາຄະນະກຳມະການເພິ່ນເດີເນາະ ສັກຊາ. ນີ້ທຸກຄົນ ຕອນນີ້ເພິ່ນກຳລັງພາກັນເທດສະໜາຢູ່ທາງເທິງພຸ້ນແຫຼະ ແຕ່ວ່າກິກຫັ້ນລົງມາຢາດນ້ຳແລ້ວ ກິກຈະພາທຸກຄົນໄປເບິ່ງກຸຕິອ້າຍນັ້ນເດີ ເພາະວ່າເຫັນເຂົາເຈົ້າມາເຮັດອັນນັ້ນລະ ເຂົາເຈົ້າມາອັນເຮັດເພດານໄດ້ລະທຸກຄົນ ຕອນນີ້. ດຽວຈັກໜ້ອຍກໍຊິພາທຸກຄົນເມືອ. ເມື່ອຍແຮງ ນ້ຳຢູ່ເທິງ ເຈັບຂາ ເຈັບຂາ. ນ້ຳໄປກິນເຂົ້າ. ນີ້ທຸກຄົນ ອັນນີ້ກໍຈະເປັນກຸຕິໃໝ່ທີ່ເພິ່ນ ແມ່ນບໍ່? ກຸຕິແມ່ນບໍ່? ບ່ອນນອນເພິ່ນນະ ນີ້. ໂອ້ ຄູບາເພິ່ນຕັດຫຍ້າບໍ່ນີ້? ເດ້ ແຕ່ວ່າເພິ່ນຍັງບໍ່ທັນໄດ້ໃສ່ເພດານເທື່ອ ແຕ່ວ່າເພິ່ນກະເລີ່ມທີ່ຊິໃສ່ແລ້ວ. ມື້ນີ້ໜ້າຈະບໍ່ໄດ້ເຮັດວຽກ ເພາະວ່າມື້ນີ້ຫັ້ນເປັນມື້ວັນສິນ. ນີ້ ອັນນີ້ກະຈະເປັນທາງດ້ານອັນທາງໃນ. ອັນນີ້ແມ່ນກະໂຫຼນີ້ຮຽບຮ້ອຍແລ້ວເນາະທຸກຄົນເນາະ, ຈອດຢາແນວລະ ໃສ່ຢາແນວລະ. ກ້ຽງງາມ ອະລ່ອຍຫ້ວຍເດບັດນີ້ເນາະທຸກຄົນ, ບັກງາມໆບັດນີ້. ກວ້າງອີກ ກວ້າງຢ້ຽມກະໄດ້ຕິດ ປະຕູກະໄດ້ຕິດແລ້ວເນາະທຸກຄົນເນາະ. ພໍ່ແມ່ບໍ່ໄດ້ມານຳ ບໍ່ຮູ້ວ່າເປັນສັດທາທາງໃດເນາະທຸກຄົນ, ແຕ່ກະຮູ້ຄ່າວໆ ແຕ່ກະຢ້ານບອກຜິດ. ນີ້ ດຽວອີກປະມານມື້ໜຶ່ງ ຫຼືວ່າສອງມື້ນີ້ແລ້ວ ກິກຈະມາຖ່າຍໃຫ້ທຸກຄົນເບິ່ງເດີ. ນີ້ ໃຫຍ່ເລີຍເດ້ນີ້ທຸກຄົນ, ງາມເລີຍ. ທີແລກຄິດວ່າອັນນີ້ເພິ່ນຊິເຮັດເປັນສີ່ຫ້ອງພຸ້ນໃດ໋ ຄືວ່າມີແຕ່ຫ້ອງດຽວ. ຄິດວ່າເຮັດລັອກນີ້ ລັອກນີ້ ລັອກນີ້ຊະດອກ ບ່ອນເພິ່ນນອນ. ກະໂຫຼນີ້ແມ່ນຄູບາຕິດເອງເລີຍ. ທີແລກຫັ້ນແບບພາກັນບໍ່ມີເງິນຈ້າງຄ່າຊ່າງປານນັ້ນມາລະ ຄູບາເຮັດເອງເລີຍ ລຽບຮ້ອຍເລີຍທຸກຄົນ. ບັດນີ້ເພິ່ນວ່າກະໂຫຼບໍ່ພໍ ຕອນນັ້ນຫັ້ນ ຍ້ອນວ່າຄູບາເພິ່ນເອົາເປັນປ່ຽງເຍີຕິດເສີອັນທາງຝາຫັ້ນນະທຸກຄົນ, ມັນເລີຍເປັນປ່ຽງເຍີຈັ່ງຊີ້ລະ ເລີຍບໍ່ພໍ. ທີແລກທີ່ແທ້ມັນຕ້ອງຕັດເຄິ່ງເນາະ, ແຕ່ວ່າຄູບາເພິ່ນບໍ່ໄດ້ຕັດ. ນີ້ ອັນນີ້ແມ່ນປ່ອງຢ້ຽມ ໂອ້ຍ ງາມເລີຍທຸກຄົນ, ຫຼຽວມາແຕ່ໄກນີ້ງາມເລີຍ. ໄປ ກິກຈະພາທຸກຄົນເມືອ. ໂອ້ຍ ກ່ອນອື່ນເກັບພູໄປໃຫ້ແມ່ຕູ້ຊີກ່ອນ. ມາລັກພູວ່າ ແມ່ຕູ້ບໍ່ມີອັນແຄວ ແມ່ຕູ້ຢູ່ເຮືອນ ແມ່ຕູ້ບໍ່ໄດ້ມາວັດ ເພາະວ່າຕູ້ມາບໍ່ໄດ້. ພູນີ້ສາມາດເກັບໄດ້ເດ້ ຜູ້ເຖົ້າຜູ້ແກ່ເພິ່ນກໍເກັບພູນີ້ໄປທ່ຽວ ມາວັດມາວາລະ ເຮົາກໍເກັບໄປທ່ຽວຄືກັນ. ເກັບເປັນ ໃຫ້ແມ່ຕູ້ໄປລາວເດ້. ແມ່ຕູ້ທ່ຽວມາເກັ່ງໄດ໋ ແມ່ຕູ້ກິກນະ. ເພາະວ່າເພິ່ນຢູ່ເຮືອນ ເພິ່ນບໍ່ໄດ້ໄປໃສເດ້. ທ່ຽວມາກ ທ່ຽວມາກ ວ່າແຕ່ທ່ຽວມາກ ແລ້ວເພິ່ນກະແບບເພິ່ນເປັນໂລກອັລໄຊເມີແມ່ນບໍ່ ແລ້ວເພິ່ນກະຫຼົງໆລືມໆຊີ້ນະ ແລ້ວແບບເພິ່ນຫຼົງວ່າທ່ຽວມາກແລ້ວ ລະບໍ່ວ່າຈັ່ງຊີ້ ຄືເພິ່ນໄປທ່ຽວແລ້ວຫັ້ນນະ ເພິ່ນໄປບ້ວນປາກປຶບ ແລ້ວເພິ່ນກະມາທ່ຽວມາກອີກຊັ້ນໃດ. ເຄື່ອງພູແມ່ຕູ້ນີ້ ໂອ້ຍ ສຽດນີ້ໄດ້ໄປເອົາມາໄວ້ເປັນເປົາເດ້. ຮອດເດືອນຢູ່ບໍ່? ບໍ່ຮອດເດືອນກະເບິດແລ້ວ. ແນວມັນເປັນຜົນລະໄມ້ຊະນິດໜຶ່ງທີ່ຜູ້ເຖົ້າມັກມາ. ໄປພໍລະ ມືດແລ້ວຈຶ່ງແລ່ນເຂົ້າມາເອົາ. ຕອນນີ້ພະເລີ່ມຢາດນ້ຳ ເຮົາເລີ່ມເມືອແລ້ວບັດນີ້ນະ ເພາະວ່າກິກຫັ້ນກະແລ້ວຄືກັນແລ້ວ. ອັນນີ້ກະເປັນສັດທາທີ່ເພິ່ນມາຮ່ວມສ້າງຢູ່ທີ່ວັດບ້ານນ້ອງກຸກກິກເນາະທຸກຄົນເນາະ ກຳລັງຕິດເພດານ. ມື້ໃດທີ່ໃສ່ເພດານແລ້ວ ແລ້ວລຽບຮ້ອຍແລ້ວ ກິກຊິມາຖ່າຍໃຫ້ທຸກຄົນເບິ່ງເລີຍ ແລ້ວກະຊິເອົາແມ່ເຂົາມາເວົ້າລາຍລະອຽດນຳເນາະທຸກຄົນເນາະ. ວ່າຫຍັງແດ່ ຫຍັງແດ່ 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 ຫຍັງອັນໃດແດ່ຊີ້ນະ. ອັນນີ້ນ້ອງຂໍເມືອກ່ອນ ໄປເຂົ້າຫ້ອງນ້ຳ. ໄປ ຍ່າງມາໂຮງຮຽນບາດນີ້ທຸກຄົນ ເອົາປູມາໄດ້ເຕັມຂັ້ນໜຶ່ງ ເອົາໄປໃຫ້ແມ່ຕູ້ ເພາະວ່າເພິ່ນຫັ້ນຈົ່ມວ່າບໍ່ມີປູກິນແລ້ວ. ເປັນຮ້ານສຸດທີ່ຮັກຂອງເພິ່ນ ເຮົາຕ້ອງໄປເອົາ. ວຽກຂອງກຸກກິກໃນແຕ່ລະມື້ຕອນແລງນະ ກຸກກິກຈະໄດ້ເຮັດວຽກເຮືອນ ກໍຄືແບບເກືອເປັດ ເກືອເປັດເກືອໄກ່ນີ້ຂອງແມ່ ແບບຖູ ເອີຍ ໂອ້ຍ ເວົ້າຜິດຕະຫຼອດ ກວາດເຮືອນ ລ້າງຖ້ວຍ ແລ້ວກໍໜຶ້ງເຂົ້າຕອນແລງຫັ້ນນະທຸກຄົນ ແລ້ວກໍອາບນ້ຳໃຫ້ແມ່ຕູ້ແດ່ ເພາະວ່າແມ່ຕູ້ຂີ້ລືມ ແມ່ຕູ້ບໍ່ມັກອາບນ້ຳ ກໍເລີຍແມ່ຕູ້ມັກລືມໆຫັ້ນນະ ກໍເລີຍໄປອາບນ້ຳແມ່ຕູ້ນຳ ເອົາແມ່ຕູ້ນຳ ຫາເຂົ້າຫານ້ຳແມ່ຕູ້ນຳ ໂດຍ. ນີ້ ເອົາຕູ້ ເອົາປູມາເຫີ ເອົາປູມາເຫີ ນີ້ ເອົາກ່ອນເນາະ ຫຼາຍບໍ່? ຄ້ຽວໝົດຢູ່ບໍ່? ໝົດ ຄືຊິໝົດຢູ່. ເປັນບັກຫຼາຍເນາະ. ຊິໄດ້ຈັກມື້ນີ້ປູນີ້? ໂອ້ ເອົາໄປເອົາມາກໍແລ້ວ. ຊັ້ນບໍ່? ຕົວະຕິ. ຕົວະວ່າຊັ້ນກະສຽບມັນກະມາເລື້ອຍໆ. ລ້າງແດ່ເດີ ບັດຊິຄ້ຽວແລ້ວໄປລ້າງແດ່. ມັນເປື້ອນກໍ ບາງອັນມັນກະຕົກດິນເດ້. ລົດປ້າຈັນ ມັນຄືຮູ້ປ້າຈັນ ຄ້ຽວອອກ ຊິເອົາຂັນໄປໄວ້ ຊິໄປກວາດເຮືອນ ລ້າງຖ້ວຍ ຍັງບໍ່ໄດ້ເຮັດວຽກເຮືອນປານນີ້. ອີກໃບໜຶ່ງເນາະ ໂນ ອັນນັ້ນຕອງ ອີກໃບໜຶ່ງຢູ່ທາງແຈຫັ້ນນະ ບໍ່ເຫັນເຫາະ? ເອົາ ຮຽບຮ້ອຍ. ພຸ້ນ ອັນນີ້ບັກອະນຸວັດ ນີ້ ອ້າວ ບັກຂະໜົມນີ້ ເອົາລ້າງຜັດເນົ່າ ຫວາ ເດ້ ຍັງຖົງໜຶ່ງຢູ່ນີ້ນະ ຖົງໜຶ່ງ ແມ່ນບໍ່? ຮອດເຮືອນ ເປັນນີ້ ດຽວຈັກໜ້ອຍໄປປ່ຽນເຄື່ອງ ແລ້ວຊິມາເຮັດວຽກເຮືອນ. ມື້ນີ້ບໍ່ໄດ້ເຮັດພາເຂົ້າຢູ່ເຮືອນເດີ ມື້ນີ້ເດີ ມື້ນີ້ບໍ່ໄດ້ເຮັດພາເຂົ້າຢູ່ເຮືອນ ເຮັດແຕ່ໄປວັດ. ມື້ນີ້ພູມໃຈມານຳສະເໜີ ມື້ນີ້ແຕ່ງໜ້າບໍ່ຫຍືດ. ວັນນີ້ໜູແຕ່ງໜ້າໄມ່ຫຍືດນະຄະ ໜູແຕ່ງໜ້າໜ້າໃສແລ້ວຄ່ະ. ຕຸ້ຍທຸກຄົນ ນ້ຳໜັກຕັ້ງວ່າ 45 ກິໂລ ນ້ຳໜັກຫຼາຍແລ້ວເດ້ ອັນນີ້ນະ ແບບຕຸ້ຍໆ ຄືຕົງໝູແລ້ວ. ແຕ່ວ່າເສື້ອສິ້ນເສື້ອອັນໃດລະ ກະມັນຄືວ່າຈ່ອຍໆ ຊັ້ນແຫຼະ ແຕ່ວ່າຖ້າໃສ່ເສື້ອທຳມະດານີ້ ຄືວ່າຕຸ້ຍຊີ້ນະ. ປົກກະຕິນີ້ຄົນລາວເຮົານີ້ຈະໃສ່ເປັນສິ້ນຜ້າຖົງໄປຊີ້ເດີ ກະຕ້ອງໃສ່ສິ້ນໄປຈັ່ງຊີ້ນະ. ສ່ວນເປັນວັດເປັນວາ ດຽວນີ້ແຮ່ງຕ້ອງໄດ້ໃສ່ສິ້ນ. ບາງວັດນີ້ບໍ່ໃສ່ສິ້ນນີ້ບໍ່ໄດ້ເຂົ້າວັດເພິ່ນເດ້. ວັດທີ່ແບບຮູ້ສຶກວ່າສັກສິດສັກສິດຊີ້ນະ ເພິ່ນຕ້ອງໃຫ້ໃສ່ສິ້ນໄປ ຫຼືວ່າໄປຂໍພອນຫຍັງກໍຕາມເນາະ ຕ້ອງໄດ້ໃສ່ສິ້ນໄປ ເພາະວ່າເຮົາບໍ່ໃສ່ສິ້ນໄປນີ້ ມັນຄືບໍ່ງາມ ເພາະວ່າເຮົາເປັນຄົນລາວຊີ້ເດ້. ບັດຢູ່ໄທເພິ່ນບໍ່ໃສ່ສິ້ນໄປກໍໄດ້ແມ່ນບໍ່? ຕ້ອງໄດ້ໃສ່ຜ້າ ຕ້ອງໄດ້ໃສ່ ແຕ່ງຕົວລຽບຮ້ອຍ ແບບຕ້ອງໃສ່ສົ້ງຂາຍາວຈັ່ງຊີ້ນະ. ເພິ່ນແຕ່ງຕົວລຽບຮ້ອຍ ແຕ່ວ່າເພິ່ນບໍ່ໃສ່ສິ້ນໄປກໍໄດ້ເນາະ ແຕ່ໃຫ້ແຕ່ງຕົວລຽບຮ້ອຍໄປເນາະທຸກຄົນເນາະ. ຢູ່ລາວນີ້ບາງວັດກໍເປັນແນວນັ້ນກໍໄດ້ເນາະ ແຕ່ວ່າຖ້າວັດໃຫຍ່ໆ ແທ້ໆ ນີ້ເຮັດບໍ່ໄດ້ເດີ ວັດນະ. ຄືວັດຢູ່ທີ່ຫຼວງພະບາງ ຖ້າເຮົາ ຫຼືວ່າຫໍອັນເດີ ຫໍຫຍັງສັກຢ່າງນີ້ແຫຼະ ອັນເດີບຸລືມລະ ຖ້າເຮົາບໍ່ໄດ້ໃສ່ສິ້ນນີ້ເຂົ້າໄປບໍ່ໄດ້. ມື້ນັ້ນກຸກກິກກັບແມ່ຍັງບໍ່ໄດ້ເຂົ້າໄປ ເພາະວ່າບໍ່ມີສິ້ນຈັ່ງຊີ້ນະ ບໍ່ຢາກໄປເຊົ່າ ເລີຍໃຫ້ແຕ່ຜູ້ຊາຍໄປຢູ່ຫຼວງພະບາງຫັ້ນເດ້. ແຕ່ວ່າໄປເທື່ອໜ້ານີ້ຊິເຂົ້າໄປ ເພາະວ່າຊິເອົາສິ້ນຕິດໄມ້ຕິດມືໄປນຳເດີ. ມາລາວນີ້ ຖ້າທຸກຄົນມີຜ້າຖົງນີ້ ໂອ້ຍ ຖືວ່າດີເລີຍ ຕັດຜ້າໄໝລາວ ສິ້ນອັນເດີລາວເບິດເລີຍນີ້ ຄັກສຸດຍອດເລີຍເດ້ທຸກຄົນ ລອງໄປເຮັດເບິ່ງເດີ. ສ່ວນກຸກກິກຫັ້ນກະໃສ່ຄືກັນ ບາງມື້ ບາງເທື່ອອອກໄປທ່ຽວທາງອື່ນນີ້ກະຕ້ອງເອົາສິ້ນ ແລ້ວກະເອົາເສື້ອອີ່ຫຍັງໄປນຳ ເພາະວ່າບາງທີໄດ້ໄປແວະວັດຈັ່ງຊີ້ນະ. ຄົນລາວເຮົາມັກເຂົ້າວັດເດ້ທຸກຄົນ ເພິ່ນມັກເຂົ້າວັດໄປຂໍພອນເນາະທຸກຄົນເນາະ. ສ່ວນຫຼາຍມີແຕ່ຄົນຊາວພຸດເຮົາ ແຕ່ ຕ່ວ່າດຽວນີ້ຫັ້ນກະເຫັນເປັນຄົນເຜົ່າມົ້ງເພິ່ນມາໃສ່ເປັນຜ້າຖົງ ເພິ່ນກະເລີ່ມພາກັນໄປໃສ່ບາດຫຼາຍແຮງແລ້ວເນາະທຸກຄົນເນາະ. ເຮົາກະບໍ່ຈຳກັດສາສະໜາເດ້ທຸກຄົນ ເພາະວ່າເຮົາເປັນພີ່ເປັນນ້ອງດຽວ. ໄປ ຕອນນີ້ກິວໄປໃສ່ບາດມາແລ້ວເດີ ຕອນນີ້ເພິ່ນຍັງເທດຢູ່ວັດຢູ່ ເພາະວ່າເຈັບທ້ອງມາກໆ ເລີຍລັກມາກ່ອນ. ແລ້ວກະດຽວມື້ໜ້າກຸກກິກຈະພາແມ່ໄປເວົ້າລາຍລະອຽດຢູ່ໃນວັດເດີທຸກຄົນເດີ ເພາະວ່າກິກກະບໍ່ຮູ້ປານໃດເນາະທຸກຄົນເນາະ ຢ້ານບອກຜິດໄປ ກະຕ້ອງຂໍໂທດຂໍອະໄພນຳເດີ ມື້ນີ້ບໍ່ໄດ້ເວົ້າລາຍລະອຽດ. ສ່ວນມື້ອື່ນ ມື້ອື່ນວ່າຊັ້ນ ມື້ໃດທີ່ເພດານແລ້ວເນາະ ກິກຈຶ່ງຊິໄປຖ່າຍໃຫ້ທຸກຄົນເບິ່ງອີກເດີວ່າຊິເປັນຈັ່ງໃດເນາະທຸກຄົນເນາະ. ຮອດພຸ້ນໆ ເຮົາຈຶ່ງເອົາພໍ່ເອົາແມ່ໄປເວົ້ານຳກັນ ເພາະວ່າໜູບໍ່ຮູ້ ບາງທີເຮົາເວົ້າຜິດໄປຈັ່ງຊີ້ນາ ດຽວສັດທາເພິ່ນຊິເສຍໃຈ. ມື້ໜ້າຈຶ່ງເອົາແມ່ໄປ ແລ້ວກະຊິໄປຖ່າຍຣີວິວພ້ອມເລີຍ ເພາະວ່າຕອນນີ້ເຂົາເຈົ້າກຳລັງເຮັດເພດານເນາະທຸກຄົນເນາະ ບໍ່ຮູ້ວ່າມື້ໃດຊິແລ້ວ. ໃຫຍ່ໆ ແຫຼະ ຢູ່ງານກຸກກິກຕອນນີ້ຫັ້ນນະທຸກຄົນ ບັນຍາກາດກຳລັງຮ້ອນໆ ເລີຍທຸກຄົນ ເພາະວ່າມັນຮອດຍາມຮ້ອນແລ້ວ. ຮູ້ສຶກມີສຽງກລາກລາ ແມ່ປ້າມາ. ອາ ປ້າມາລະ ແມ່ຍັງບໍ່ມາ. ໂອ້ ໄປທຸກຄົນ ດຽວຄລິບວິດີໂອນີ້ປິດໄປກ່ອນເດີທຸກຄົນເດີ ເຈີກັນໃນຄລິບວິດີໂອໜ້າເນາະ ໄວ້ເຮົາມາເຈີກັນໃນຄລິບໜ້າເດີ. ຄລິບນີ້ໄປກ່ອນທຸກຄົນ ໄປຫາກິນເຂົ້າກິນນ້ຳ ມ້ຽນເຮືອນມ້ຽນຊານກັນເດີ ບາຍບາຍ.